ດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ແຊລາ Channel ເນາະ. ມື້ນີ້ຂ້າພະເຈົ້າຈະມາສອນອອກແບບໂລໂກ້ດ້ວຍໂປຣແກຣມ Illustrator CC ຫຼືທີ່ເຮົາເອີ້ນກັນສັ້ນໆວ່າ AI ເນາະ. ມື້ນີ້ຈະມາສອນອອກແບບໂລໂກ້ທີ່ໃຊ້ສີເກຣດຽນເນາະ, ຄືການໄລ່ສີຕາມຕົວຢ່າງນີ້ເລີຍເນາະ. ດຽວຂ້າພະເຈົ້າຈະມາສອນເທື່ອລະຂັ້ນຕອນເລີຍເນາະ. ເລີ່ມກັນເລີຍເນາະ. ກ່ອນອື່ນໝົດເອົາຂຶ້ນໄປໄວ້ເທິງກ່ອນ ເພື່ອເປັນຕົວຢ່າງເນາະ. ໃນນີ້ຂ້າພະເຈົ້າຈະໃຊ້ເສັ້ນກຣິດລາຍ ເພື່ອວາງເສັ້ນໃຫ້ມັນ ດຽວຊິໃຫ້ເບິ່ງກ່ອນເນາະ. ເນີ້ຍ ເສັ້ນຄືເສັ້ນຕາກະໂຫຼ ຄືກັບປຶ້ມເລີຍເນາະ. ກ່ອນອື່ນຂ້າພະເຈົ້າຈະໃຊ້ຕົວນີ້ ເປີດໂດຍການທີ່ຄລິກວິວ ແລ້ວເຂົ້າມາທີ່ໂຊກຣິດເນາະ. ມັນຈະເປັນໜ້າເຈ້ຍແບບນີ້ເນາະ ເພື່ອເຮົາແຕ້ມເສັ້ນໃຫ້ມັນງ່າຍເນາະ. ໂອເຄ ເຮົາເລືອກຕົວນີ້ໃຫ້ມັນເປັນສະໂຕຣກ ຕົວນີ້ຟິວ ຕົວນີ້ສະໂຕຣກເນາະ. ເຮົາເລືອກເອົາເປັນສະໂຕຣກ ເລືອກເປັນສີດຳ. ຢູ່ທີ່ທູນບັອກ ເຮົາເລືອກເພັນເນາະ ເພັນທູນ ຕິກມັນຕົວນີ້ ເອົາຕາມເສັ້ນນີ້ເລີຍເນາະ. ໂອເຄ ໂອເຄ ເຮົາເລືອກໃຫ້ເປັນສະໂຕຣກ ຕົວນີ້ມັນໃຫຍ່ຂຶ້ນເນາະ. ດຽວຄລິກລູກສອນຂຶ້ນ ໃຫຍ່ເທົ່າທີ່ເຮົາຕ້ອງການເນາະ. ກະຊິເອົາຂຶ້ນອີກປະມານ ເອົາຂຶ້ນອີກເນາະ. ຖ້າຄິດວ່າມັນສັ້ນເກີນໄປ ເຮົາກະຄລິກ Direct Selection Tool ກົດເຂົ້າໄປນີ້ ນີ້ ມັນຈະເປັນເສັ້ນ ມັນຈະເປັນເມັດສີຟ້າ ທາງລຸ່ມມັນຈະເປັນເມັດສີຂາວ ຈະໄດ້ວ່າ ແລ້ວເຮົາຄລິກຕົວນີ້ ໂດຍການກົດຊິບຄ້າງໄວ້ ແລ້ວກະລາກຂຶ້ນໄປ ໃຫ້ມັນສູງອີກບາດໜຶ່ງເນາະ ໃຫ້ມັນສູງ. ແລ້ວບາດນີ້ເຮົາຊິເຫັນວົງມົນໂຕຢູ່ນີ້ ສີຂາວໆນີ້ ເຮົາຄລິກໃສ່ມັນ ແລ້ວກະຄ້າງໄວ້ ແລ້ວກະລາກລົງມາ ໃຫ້ມັນໂຄ້ງ ໃຫ້ມັນເປັນສີແດງແບບນີ້ ຖືວ່າໃຊ້ໄດ້ແລ້ວເນາະ. ໂອເຄ ຫຼັງຈາກສ້າງເສັ້ນແລ້ວ ແລ້ວກະວ່າເຮົາມັນ ຄວາມໜາມັນ ເຮົາພໍໃຈແລ້ວເນາະ ແລ້ວກະກັອບປີ້ ແລ້ວກະເພສເນາະ ມັນກະຈະມາອີກອັນໜຶ່ງ ໄປຂ້າງໆນີ້. ໂອເຄ ຫຼັງຈາກນັ້ນເຮົາກະມາກົດ Object ມາເຂົ້າ Expand ເພື່ອໃຫ້ມັນເປັນສີພື້ນສີໜາໆເລີຍເນາະ ກະຈະເປັນສີ ມັນຈະເຫັນໂຕຟິວກັບສະໂຕຣກ ກົດໂອເຄເນາະ ມັນກະຈະເປັນສີຟິວແບບນີ້. ຫຼັງຈາກນັ້ນ ເຮົາເຂົ້າ Direct Selection Tool ອີກບາດໜຶ່ງ ກົດສົ້ນນີ້ໃຫ້ມັນເປັນສີຟ້າ ມັນຈະເຫັນເມັດສີຂາວໄປຄວບຄູ່ກັນນະ ເຮົາຈະດຶງຂຶ້ນໄປ ນີ້ ໃຫ້ມັນເປັນແບບນີ້ເນາະ. ເບື້ອງນີ້ຄືກັນ ກົດສີຂາວ ຈົນມັນເປັນເສັ້ນສີແດງ ຖືວ່າໂອເຄເນາະ. ຫຼັງຈາກນັ້ນ ເຮົາຄລິກໃຫ້ມັນເປັນສະໂຕຣກ ໂດຍກົດລູກສອນຕົວນີ້ ຈະເປັນອັນນີ້ເນາະ ມັນຈະເປັນເຫັນແຕ່ສະໂຕຣກ ແລ້ວພື້ນມັນຈະບໍ່ມີສີ. ຈາກນັ້ນເຮົາກໍກັອບປີ້ໂຕຕົ້ນສະບັບ ໂຕທຳອິດມາອີກບາດໜຶ່ງ ໂດຍການກົດກັອບປີ້ ເພສອີກບາດໜຶ່ງເນາະ ແລ້ວກົດໃຫ້ມັນມາຢູ່ນຳກັນ ໃຫ້ມັນເປະໆກັນເລີຍເນາະ ແບບນີ້. ໂອເຄ ຫຼັງຈາກນັ້ນເຮົາກໍກົດໃຫ້ມັນເປັນເສັ້ນນ້ອຍ ເອົາໜຶ່ງຊະ ເອົາ ກົດສະໂຕຣກໃຫ້ມັນເປັນໜຶ່ງເນາະ. ແລ້ວກໍເອົາສົ້ນຕົວນີ້ໂດຍ Direct Selection Tool ຕົວນີ້ເນາະ ແລ້ວກໍກົດຄລິກໃສ່ມັນເປັນສີຟ້າເນາະ ແລ້ວກໍກົດ Shift ຄ້າງໄວ້ ລາກມັນຂຶ້ນໄປແບບນີ້ ໃຫ້ມັນຢູ່ເສັ້ນນີ້ ແລ້ວກໍຕົວນີ້ຄືກັນ ນີ້ ຫຼັງຈາກນັ້ນເລືອກ Pen Tool ອີກບາດໜຶ່ງ ກົດໃສ່ນີ້ ມັນຈະເປັນລົບເນາະ ມັນຈະເຫັນວ່າກົດໃສ່ນີ້ປຶບ ມັນຈະເຫັນເຄື່ອງໝາຍລົບຢູ່ Pen Tool ຄລິກໃສ່ມັນ ຄລິກໃສ່ສ່ວນມັນ ແລ້ວກໍຄລິກມາໃສ່ເສັ້ນນີ້ເນາະ ແລ້ວກໍໂຄ້ງໃຫ້ມັນມາຢູ່ ໃຫ້ມັນຕັດກັບແຈແບບນີ້. ໂອເຄ ຕົວນີ້ຄືກັນ ຕົວນີ້ຄືກັນ ເອົາກົດ Pen ອີກບາດໜຶ່ງ ຄາວນີ້ ຄືກັນ. ໂອເຄ ມັນຈະຄ້າຍໆກັນ ມັນຈະຄືກັນແລ້ວເນາະ. ຫຼັງຈາກນັ້ນເຮົາເຂົ້າ ເຮົາ select ເອົາມັນກ່ອນ. ຫຼັງຈາກນັ້ນເຮົາເຂົ້າໂຕ Shape Builder Tool ເນາະ ເພື່ອໃຫ້ມັນຕັດກັນເນາະ ຕັດກັນ ເລືອກເນີ້ຍ ມັນຈະເປັນເທົາໆແນວນີ້. ຫຼັງຈາກນັ້ນກົດ Move Tool ຫຼືວ່າ Selection Tool ຫຼົງກັບ Photoshop ແລ້ວ. ຫຼັງຈາກນັ້ນ Ungroup ມັນເນາະ Ungroup ມັນ ເຮົາກໍຖືວ່າຕົວທີ່ເຫຼືອເຮົາກໍຕັດອອກໄດ້. ຫຼັງຈາກນັ້ນເຮົາກໍ Copy ມັນອີກບາດໜຶ່ງ Copy ໄວ້ອີກບາດໜຶ່ງ Copy ແລ້ວກໍ Paste ເນາະ Copy ໄວ້ອີກບາດໜຶ່ງ. ຫຼັງຈາກນັ້ນ ເອົາຫຍັບມາອີກບາດໜຶ່ງ ເພື່ອໃຫ້ເຮົາ ເນີ້ຍ ມັນຈະເປັນລູກສອນໂຄ້ງໆແບບນີ້ ໃຫ້ເຮົາກົດ Shift ແລ້ວກໍດຶງມັນມາທາງເບື້ອງຂວາ ໃຫ້ມັນໄດ້ 45 ອົງສາແບບນີ້ເນາະ. ຫຼັງຈາກນັ້ນເຮົາກໍມາກົດຄລິກຂວາ ຫຼືວ່າເຮົາມາເຂົ້າ Object ກໍໄດ້ Transform ເນາະ ແລ້ວກໍເລືອກ Reflect ເນາະ ເນີ້ຍ ຈະເປັນແບບນີ້ ຈະເດ້ງມາແບບນີ້ ແລ້ວເຮົາກໍເລືອກ Copy ໂອເຄ ກໍຈະເປັນຕັດກັນແບບນີ້ແລ້ວເນາະ. ຕັດກັນແບບນີ້ ເຮົາກໍມາ Select All ບາດໜຶ່ງ ເພື່ອຢາກໃຫ້ມັນຕັດກັນ ຕັດກັນແບບ ຕົວໜຶ່ງຕັດຕົວໜຶ່ງ ຕົວໜຶ່ງຊ້ອນຕົວໜຶ່ງ ແບບໃຫ້ມັນສອດກັນ. ເຮົາມາເລືອກໂຕ Shape Builder ອີກບາດໜຶ່ງ ມາເລືອກເສັ້ນຕົວນີ້ ເນີ້ຍ ໂອເຄ ດຽວກ່ອນ ຕົ້ນສະບັບມັນຈະເບື້ອງນີ້ ໂອເຄ ແບບນີ້ ຕົວນີ້ກໍຄືກັນ ຕົວນີ້ກໍຄືກັນ. ດຽວ ຕົວນີ້ຕ້ອງເປັນແນວນີ້ຕິ ໂອເຄ ຕົວນີ້ມັນຈະຄ່ອຍຕັດກັນ ນີ້ ເຫັນບໍ່ ເຮົາຊິເຫັນມັນສອດກັນແບບນີ້ລະ ສອດກັນແບບງາມໆລະເນາະ. ຫຼັງຈາກນັ້ນ ເຮົາມາ Copy ອີກບາດໜຶ່ງ Copy Paste ອີກບາດໜຶ່ງ ເອົາມັນມາເລືອກ ໂອເຄ ຫຍັບມານີ້ ຕົວນີ້ ສີສະໄລທີ່ເຮົາອັນນັ້ນເລືອກມາຮຽບຮ້ອຍແລ້ວເນາະ ຄືສີຂຽວອ່ອນຫາຂຽວແກ່. ຫຼັງຈາກນັ້ນເຮົາກໍກົດມັນ ເລືອກເສັ້ນຕົວນີ້ ຕົວນີ້ ຕົວນີ້ບໍ່ເລືອກເນາະ ເລືອກໂຕເບື້ອງຊ້າຍກ່ອນ ເອົາມາຄລິກເນີ້ຍ ໂອເຄ ເນີ້ຍ ມັນກໍຈະເປັນແບບນີ້. ແລ້ວເຮົາຈະໃຫ້ມັນສີຂຽວອ່ອນທາງເທິງ ເຮົາກໍ ກົດເຂົ້າ gradient ໂຕຢູ່ toolbox ນີ້ ເລືອກມັນກ່ອນ ເລືອກມັນກ່ອນ ເລືອກມັນ ແລ້ວກົດ shift ຄ້າງໄວ້ ແລ້ວກໍເລືອກແຕ່ລະອັນ ແຕ່ລະອັນ ແລ້ວກໍກົດ gradient ຄລິກເຂົ້າ gradient ແລ້ວກໍລາກມັນມາແບບນີ້ ເນີ້ຍ ມັນຈະເປັນສີຂຽວອ່ອນມັນຈະຢູ່ທາງເທິງ ແລ້ວກໍສີຂຽວເຂັ້ມມັນຢູ່ທາງລຸ່ມ. ເບື້ອງນີ້ກໍເຮັດຄືກັນ ເບື້ອງນີ້ກໍເຮັດຄືກັນ. ດຽວ ອີກເລື່ອງກັນ ທຸກໆຄັ້ງກົດ shift ຄ້າງໄວ້ ແລ້ວກໍລາກໄປທີ່ເຮົາ ໂຕໃດໂຕທີ່ເຮົາເລືອກ ກົດ shift ຄ້າງໄວ້ ກົດຕົວດູດສີເນາະ eyedropper ເນີ້ຍ ແບບນີ້ ແລ້ວເຂົ້າ gradient ອີກຄືກັນ ເລືອກສີແບບນີ້ ສະໄລສີທາງເທິງໃຫ້ມັນຂຽວອ່ອນ. ໂອເຄ ໂຕນີ້ເຮົາຄ້າງໄວ້ກ່ອນເນາະ ຄ້າງໄວ້ກ່ອນ. ເຮົາມາເອົາໂຕນີ້ບາດນີ້ ໂຕນີ້ຄືກັນ ໂຕນີ້ນີ້ ເຮົາເລືອກ gradient ສີເທົາເນາະ gradient ສີເທົາ ເລືອກສີເທົາອ່ອນມາໃສ່ ແລ້ວກະເລືອກສີເທົາເຂັ້ມມາໃສ່ເບື້ອງນີ້ ຢູ່ gradient ຢູ່ palette ນີ້ເນາະ. ຫຼັງຈາກນັ້ນ ຄລິກ ໂຕນີ້ຄືກັນ ໂອເຄ. ຫຼັງຈາກນັ້ນເຮົາເລືອກທັງໝົດນີ້ກ່ອນ ເອົາ stroke ອອກ ເນີ້ຍ stroke ໂຕນີ້ ຄລິກໂຕນີ້ ແລ້ວກະເລືອກ non stroke ແບບນີ້ ມັນກໍຈະເປັນແບບປະມານນີ້ເນາະ. ຫຼັງຈາກນັ້ນຄລິກອີກບາດໜຶ່ງ ແລ້ວເຮົາຈະເຮັດເສັ້ນ ມັນມີສອງອັນເນາະ ສອງອັນ ຊິຈະໃຫ້ມັນເປັນສີຕ່າງກັນ ເຮົາກໍຄລິກໃສ່ມັນ ໂຕເສັ້ນ ໂຕລຸ່ມ ໂຕສັນລຸ່ມ ມັນເປັນສັນເນາະ ເອີ້ນວ່າ ອັນນ່າ ສັນ ແລ້ວກໍກົດ gradient ແລ້ວກໍລາກມັນໄປ ມັນຈະເປັນແບບນີ້ ມັນຈະຕ່າງກັນເນາະ. ໂຕນີ້ຄືກັນ ໂຕນີ້ຄືກັນ ເອົາແຕ່ສະເພາະເສັ້ນລຸ່ມ ໂອເຄ. ຈົນໃຫ້ເຮົາພໍໃຈພຸ້ນແຫຼະ ອາຈານກໍກົດ Control G ຫຼືວ່າກົດຢູ່ນີ້ Group ເນາະ ກົດ Object ແລ້ວກໍ Group ນະ ໂຕນີ້ຄືກັນ ກົດ Object ແລ້ວກໍ Group ນະ Object Group ນະ. ຫຼັງຈາກນັ້ນເຮົາໄດ້ລະສອງອັນລະ ເອົາໂຕນີ້ໄປທັບໃສ່ໂຕເທິງ ໂຕສີຂຽວ ເອົ້າ ໂຕນີ້ບໍ່ group ນຳ ໂອເຄ group ເອົາໄປທັບໃສ່ສີຂຽວ ໃຫ້ມັນຢູ່ເທິງ ໂດຍຄລິກຂວາ ຫຼືວ່າກົດເຂົ້າ Object ນີ້ກໍໄດ້ Align to Bring to Front ເນາະ. ຫຼັງຈາກນັ້ນ ເຮົາມາຊອກຫາ Transparency ຄືມັນຈະເປັນໂລໂກ້ແບບນີ້. ຖ້າບໍ່ເຫັນໂຕນີ້ ເຮົາເຂົ້າ Windows ກໍໄດ້ ເຂົ້າ Windows ແລ້ວເລື່ອນລົງມາເລືອກຄຳວ່າ Transparency ນີ້ ໂຕນີ້ເຮົາກໍໃຫ້ເລືອກ Multiply ກໍຈະເປັນແບບນີ້ ຕົງຕາມຄອນເຊັບ ໂອເຄ group ມັນເນາະ group ມັນ ເຮົາກໍສາມາດ ມັນກໍຈະໄປນຳກັນເບິດເນາະ. ຫຼັງຈາກທີ່ເຮົາ group ແລ້ວ ຊູມເຂົ້າມາ ເຮັດເງົາມັນໃຫ້ມັນມີມິຕິ ບ່ອນທີ່ຕັດກັນເນາະ ໃຫ້ມັນຄືແບບນີ້ ເນີ້ຍ ມັນຊິເປັນດຳໆແບບນີ້ ເພື່ອໃຫ້ມັນມິຕິວ່າ ໂຕນີ້ຊ້ອນໂຕນີ້ ໂຕນີ້ຊ້ອນໂຕນີ້ ຊີ້ນະ ໂຕນີ້ຊ້ອນ ໂຕນີ້ທັບໂຕນີ້ ມັນກໍຊິມີເງົາ ໂຕນີ້ທັບໂຕນີ້ ກໍຊິມີເງົາຢູ່ນີ້ ໂຕນີ້ຄືກັນເນາະ. ເຮົາກໍ ໂອເຄ ມາເລີ່ມເລີຍ ຊູມເຂົ້າມາໃກ້ໆກ່ອນເນາະ ເຮົາໃຊ້ Pen Tool ຄລິກມັນ ໂອເຄ ສ້າງແລ້ວແລ້ວ ເຮົາລາກ ເຮົາກົດໂຕນີ້ ກົດໂຕນີ້ເຂົ້າ Direct Selection Tool ເນາະ ໄປ ວລາເຮົາຄລິກມຸມໃດກໍຕາມ ຖ້າເຮົາເຫັນວົງວົນສີຂາວນີ້ ສະແດງວ່າເຮົາຄລິກແຕ່ໂຊນນັ້ນເນາະ. ແລະ Direct Selection Tool ນີ້ຄືມັນຈະດຶງ ມັນຈະສາມາດດຶງໄດ້ອິດສະຫຼະຂອງໂຊນນັ້ນເນາະ. ເນີ້ຍ ດຶງໂຊນນີ້ໃຫ້ມັນເປັນອິດສະຫຼະແບບນີ້. ໂອເຄ ແບບນີ້ໄດ້ລະ. ເຮົາບໍ່ໄປຕັດມັນ ດຽວມັນຊິໄປຕັດຕົວສີຂຽວທາງລຸ່ມ ລົງໄປ. ຫຼັງຈາກນັ້ນເຮົາກໍມາເຂົ້າ Gradient ໂຕເຮົາເວົ້າເນາະ. ເບື້ອງນີ້ເຮົາຢາກໃຫ້ມັນເປັນ ເຮົາບໍ່ຢາກໃຫ້ມັນມີສີຫຍັງ ເຮົາກໍ F6 ໂຕ ສີ່ ຫ້າ ຫົກ. ຫຼັງຈາກນັ້ນເຮົາມາກົດ Opacity ໃຫ້ມັນ 0 ເນາະ. ເອົາມັນເປັນ ເບື້ອງນີ້ໃຫ້ມັນສີດຳໆອີກໜ້ອຍໜຶ່ງ. ໂອເຄ ເຮົາມາເຂົ້າ Gradient ຢູ່ Toolbox. ດຽວລາກມັນໄປ ລາກມັນເປັນສີເຂັ້ມແບບ ສີເຂັ້ມໂຊນໜຶ່ງ ແບບນີ້. ໃຫ້ມັນເປັນສີດຳ. ໂອເຄ ໃຫ້ມັນເປັນສີດຳ ເບື້ອງໜຶ່ງສີດຳເນາະ ເບື້ອງໜຶ່ງຊິເປັນສີແບບເທົາໆໜ້ອຍໜຶ່ງ. ແລ້ວເຮົາມາເຂົ້າ Transparency ໂດຍເຂົ້າ Window ແລ້ວເຂົ້າ Transparency ຕົວນີ້ເນາະ. ເລືອກຕົວນີ້ໃຫ້ມັນເປັນ Multiply ນີ້ ມັນກໍຈະເປັນສີດຳແບບນີ້ ຈະເປັນເງົາແບບນີ້ເນາະ ເດ້. ຫຼັງຈາກນັ້ນເຮົາກໍໄປ copy ໄປໃສ່ບ່ອນທີ່ມັນທັບກັນເນາະ ແຕ່ລະອັນ ແຕ່ລະອັນ ໃຫ້ມັນຄືກັນເລີຍ ແລ້ວກໍປັບແຕ່ງໃຫ້ມັນເຂົ້າຮູບເຂົ້າຮອຍເຂົ້າຮ່ອງມັນຫັ້ນແຫຼະເນາະ. ກໍຈະປະມານນັ້ນ. ເນີ້ຍ ມາປັບຕົວນີ້ ໂອເຄ. ຖືວ່າໂລໂກ້ຖືວ່າແລ້ວລະເນາະ ຖືວ່າເຮົາຊິມາຂຽນຊື່ໃສ່ ຄືຕົວນີ້ ຫົວໃຈສີຂຽວເນາະ ພາສາລາວ. ເຂົ້າ Tool ເຂົ້າ Text Box ເອີຍ Type Tool Text Box ແລ້ວກໍຄລິກມັນເນາະ. ເອົາໃໝ່ບາດໜຶ່ງ ເຂົ້າ Type Tool ແລ້ວກໍຕິກລົງໄປ ທີ່ເປັນຕົວໜັງສືແລ່ນມາຊີ້ ແລ້ວກໍກົດ Delete ແລ້ວກໍຊິເປັນແບບນີ້ເນາະ. ຢູ່ໃນນີ້ເຮົາກໍຊິເລືອກ ລາວ MN ເນາະ ແລ້ວເຮົາກໍເລືອກຕົວນີ້ເປັນພາສາລາວ ຫົວໃຈສີຂຽວ ໂອເຄ ຄລິກຂວາ ຫຼືວ່າຄລິກເຂົ້າໄປ Type ເນີ້ຍ Type ເນີ້ຍ ແລ້ວຄລິກເຂົ້າໄປຄຳວ່າ Create Outline ເນາະ Create Outline ມັນຈະເປີດ ມັນຈະເມີຕົວໜັງສືໃຫ້ມັນເປັນ Object ທີ່ເຮົາບໍ່ສາມາດແປງໄດ້ແລ້ວ ບໍ່ສາມາດແປງຕົວໜັງສືໄດ້ແລ້ວເນາະ. ແລ້ວກໍຄລິກໃສ່ສີສະໄລ ແລ້ວມາໃສ່ ເອົາ Gradient ຕົວນີ້ຂຶ້ນໄປ ລາກໄປ ເພື່ອມັນເປັນລວງດຽວເນາະ ແບບນີ້ຄືກັນ ຕົວນີ້ພາສາອັງກິດຄືກັນເນາະ ພາສາອັງກິດເຮົາກໍມາປ່ຽນເປັນພາສາອັງກິດ Green Art ກໍມາເລືອກຟອນ ຄລິກຕົວນີ້ ມາເລືອກຟອນ ຟອນໂຕທີ່ໃຊ້ກີ້ນີ້ເນາະ ຕົວອັກສອນພາສາອັງກິດກັນເນາະ ດຽວມາເລືອກຕົວອັກສອນພາສາອັງກິດກັນ. ຕົວອັກສອນພາສາອັງກິດໃນທີ່ນີ້ເລືອກຄຳວ່າ Tiana ເນາະ ຕົວຟອນ Tiana ໂອເຄ. ຄືກັນ ຄລິກຂວາກໍໄດ້ ຫຼືວ່າຄລິກເລືອກທີ່ Type ກໍໄດ້ເນາະ ແລ້ວເລືອກ Create Outline ເນາະ ຄືກັນ ຄລິກເລືອກສີສະໄລ ແລ້ວກໍ Gradient ຢູ່ Toolbox ດຶງຂຶ້ນໄປ ຈະໄດ້ເປັນແບບນີ້. ໂອເຄ ຕັດວິດີໂອໂຕລາຍຕານີ້ອອກກ່ອນ Hide Grid ກ່ອນ ອ້າວ ໂອເຄ ເປັນສີຂາວເນາະ ຖືວ່າສຳເລັດເນາະ. ຕົວຢ່າງກັບຕົວເຮົາອອກແບບກໍຄ້າຍໆກັນ ຖືວ່າບໍ່ເປະກໍຄ້າຍໆກັນເນາະ ຖືວ່າລຽບຮ້ອຍ. ເຮົາກໍໄດ້ໄປແລ້ວໜຶ່ງໂລໂກ້ ໂລໂກ້ທີ່ສ້າງຂຶ້ນດ້ວຍສີສະໄລ ຫຼືວ່າພາສາອັງກິດຮຽກ Gradient Color ເນາະ. ມາຮອດນີ້ກໍຖືວ່າຈົບພຽງເທົ່ານີ້ສຳລັບມື້ນີ້ເນາະ ຕິດຕາມກັນໃນຕອນຕໍ່ໄປ. ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຊ່ອງຂອງພວກເຮົານຳເນາະ ເພື່ອເປັນກຳລັງໃຈ. ເຮົາຈະມາສອນເລື້ອຍໆເນາະ ກ່ຽວກັບອອກແບບໂລໂກ້ ວ່າຈະມີຫຍັງແດ່ ກໍຕິດຕາມນຳກັນເດີ. ຂອບໃຈຫຼາຍໆ.